ດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງແມ່ໂຕໂນ່ອີກແລ້ວ. ມື້ນີ້ກໍມາກອງຟືນຊ່ອຍພໍ່ເຖົ້າຄູນ ແລ້ວກໍແມ່ເຖົ້າແກ້ວເນາະ ມື້ນີ້ເນາະ ມາຮັບຊົມກັນໄດ້ເລີຍ. ນີ້ເນາະ ອັນນີ້ກໍຊ່ອງສາວຫຼ້າໃຫຍ່ ຖ່າຍເພິ່ນກ່ອນ. ເອົາໂຕໃດຂຶ້ນແມ່ເຖົ້າ? ຈັກແລ້ວເພິ່ນຍັງເອົາ ເອົາໂຕນັ້ນລະຂຶ້ນ. ຂຶ້ນໄປໂຕນັ້ນລະບອກເດີ. ດຽວພໍ່ເຖົ້າ ພໍ່ເຖົ້າເດີ ເອົາຂຶ້ນໃສ່ໂຕໃດບອກເດີ. ໂຕເຮົາແຫຼະ. ເອົາຂຶ້ນເບິດເລີຍເນາະ ເຈົ້າລຽງເອງເດີ. ເຮັດປາກມັນເດ້. ໂອ້ ຕົ້ນໄມ້ຕາຍເນາະ ອັນນີ້ເນາະ. ຕາຍສະເພາະນີ້ ຕາຍສະເພາະມັນຕາຍ. ສະບາຍດີເດີ ສະບາຍດີເດີແມ່ເຖົ້າ ພໍ່ເຖົ້າ ສະບາຍດີ. ໂອ້ ໄມ້ຕາຍແລ້ວ ອ້ອຍ ໄວ້ອ້ອຍເລີຍເນາະ. ໃສ່ປາກມັນ ມັນກໍຜ່ານັ້ນລະໄມ້ ວ່າໝູ່ມັນໄໝ້ ວອບວອບເຂົ້າມານີ້ລະ. ລົມປ່ຽນທິດແລ້ວ. ເອົາແລ້ວເລີຍບໍ່ ນ້າບ່າວ? ໃຜຊື້ນ້ຳຈຸດນີ້? ເອົາ ແບບໃຊ້ໄດ້ຈັກຫຼັງຄາ? ໃຊ້ນຳກັນບໍ່? ບໍ່ນຳກັນ ແມ່ນີ້ກໍ ປ່ຽນກັນຊື້ບໍ່ ຫຼືແນວໃດ? ປ່ຽນກັນຊື້. ປ່ຽນກັນຊື້ ຊື້ສອງຄົນ. ໂອ້ ກ່ອນຄ່ອຍຊື້ ໂດຍ ກິນກັນໃຊ້. ມື້ນີ້ກໍຊິມາກອງ ມາແຕ່ໃດ? ຖັງເຄິ່ງ ເທົ່າໃດຖັງເຄິ່ງ? 150,000 ກີບ. ເອົາຕົວໃຫຍ່ຂຶ້ນກ່ອນ 30 ແມ່ນ 30 ເຈົ້າບໍ່ໄດ້ອັນນັ້ນ ເຈົ້າບໍ່ໄດ້ຊັບໃສ່ ຮະ? 130,000. ເອົາໄປຮອດພຸ້ນ ເຂົາເອົາໝາງເດ້ ເພິ່ນຈະເອົາໃໝ່. ເອົາໃໝ່ຕົວດອກ. ໃສ່ເລີຍ ເອົາໃສ່ເລີຍ. ບາງມັນ ມີແຕ່ບາງຕໍ່ກັນ. ເບິດ ບັດໄມ້ຕາຍ. ເອົາຕົວນີ້ຂຶ້ນເນາະ. ເອົາ ຕົວນີ້ເດ້ຈ້ະ. ໂອ້ ປ່ຽນກັນຊື້ເນາະ. ເອົານີ້ນີ້ແມ່ນເຈົ້າຊື້ກັບສາວນ້ອຍ. ເອົາຊຸດກ່ອນນັ້ນເຈົ້າຊື້ແມ່ນບໍ່? ແມ່ນເອົາເຂົ້ານຳ 20,000. ເອົາຕົວນີ້ເດ້ຈ້ະນີ້. ເອົາຄັນນັ້ນ ອັນນັ້ນ ລີກັນ. ຮະ? ສົມມຸດວ່າແບ່ງກັນຊື້ ເຕົານີ້ແມ່ນເຈົ້າ ເຕົາໜ້າສາວນ້ອຍ ເຕົາຮືແມ່ເຖົ້າ ເຕົາໜ້າສາວສາ ສາວສາກໍມາໃຊ້ນຳລະຫວາ. ສາວສາລະກະອັນນັ້ນ ປ່ຽນກັນຊື້ເອົາ ອາໄສທັງແມ່ເຖົ້າ ແລະ ແມ່ເຖົ້າລາວກໍ ສາວສາແມ່ລີ. ໂດຍ ຜູ້ໃດໃຊ້ກໍຊ່ອຍກັນເອົາ ໃຜກໍບໍ່ມີເນາະ. ຊ່ອຍກັນ ມາໃຊ້ນຳກັນ ຊ່ອຍກັນຄົນລະເລັກຄົນລະໜ້ອຍ. ເຮົາກໍໃຊ້ແຕ່ວ່າແບບເຮັດຢູ່ເຮັດກິນ. ເຮັດຢູ່ເຮັດກິນ. ນ້ຳເຮົາກໍອາບນ້ຳມັນທຳມະດາກໍໄດ້. ເອົາໃຊ້ລ້າງຖ້ວຍລ້າງບ່ວງ ອັນໝ້າເຂົ້າໝ້ານ້ຳຫັ້ນນາ. ເອົາໝ້າເຂົ້າເຮີ້ຍ ໄວ້ໝ້າເຂົ້າ ເພາະວ່າສອງຖັງບໍ່ ຫຼືວ່າຖັງເຄິ່ງ? ຖັງເຄິ່ງເນາະ 1,500 ລິດ. ເປັດ ມັນຄືຊິໄດ້ຫຼາຍຫາກເຮົານີ້. ພຸ້ນ ຂຸດໄດ້ຢູ່ບໍ່ສາວນ້ອຍທາງນະ? ກອງທາງນີ້ກ່ອນ ຈຶ່ງຊິໄປກອງທາງນັ້ນຊ່ອຍ. ກອງເຕົາໃຫຍ່ກ່ອນ. ໄມ້ໃຫຍ່ລະ ອ້າຍຊິເອົາຂຶ້ນໃຫ້. ໝົດແລ້ວບໍ່? ໂອ້ ແຊມໄມ້ນ້ອຍໃສ່ເດ້ບັດນີ້. ໄດ້ຢູ່ດອກ 30 ນີ້ ຫາເບິ່ງ ແຈບດີ. ໄດ້ເທົ່ານີ້. ບໍ່ຕ້ອງປ່ອຍແຮງພໍ່ເຖົ້າ. ຄ່ອຍໆປ່ອຍ. ບໍ່ຕ້ອງປ່ອຍແຮງເຮັດຖ່ານ ມັນຫຍັບໄປຫຍັບໄປ ເຮົາຄ່ອຍເຈາະອອກ ເຈາະອອກ. ປ່ອຍແຮງແລ້ວໝຸ່ນແຮງ. ມັນໝຸ່ນໃດ໋ ມັນລຸ. ບໍ່ ກາງເວັນນີ້ເຮົາປ່ອຍແຮງໄດ້ຢູ່ ເພາະເຮົາເຝົ້າໄດ້ເດ້ ບໍ່ໄດ້ໄປໃສ. ກາງຄືນລະຄ່ອຍປ່ອຍ. ເຮົານອນ ເຮົາ ນັ້ນ ເຮົາເຮັດແນວນັ້ນ ແຕ່ກີ້ເຮົາເຜົາກະ ໂອ້ ເນາະເຮີ້ຍ ກາງເວັນລະປ່ອຍແຮງ ກາງຄືນລະຄ່ອຍປ່ອຍ. ເອີ ແບບເຮົານອນເດ້ ເຮົາກໍບໍ່ໄດ້ອຶດຫຼັບອຶດນອນ ບໍ່ໄດ້ອຶດນອນ ກໍບໍ່ໄດ້ເມື່ອຍ. ນອນບໍ່ເມື່ອໄດ້ຍາມກາງຄືນ. ໃສ່ ໃສ່ນີ້ພໍ່ເຖົ້າ. ເອົາໃສ່ມັນບ່ອນວາງມັນນະ ຕໍ່ຕົ້ນຕົວນີ້ເນາະ. ຍັບລົງ ເອີ ຕໍ່ກັນ. ຄັນມັນແຈບແຮງຄັກນະ. ເອີ ຕ້ອງມີໄມ້ນ້ອຍນຳເນາະ ໄມ້ນ້ອຍໆ ແລ້ວກໍແຊມ. ໂອ້ ໄດ້ຂີ້ເລື່ອຍມາອີກແລ້ວ. ໂອ້ຍ ໄດ້ຂີ້ເລື່ອຍຈຸດເຈືອເສັດ ມັນກໍງາມລະຖ່ານ. ຂີ້ເລື່ອຍແມ່ເຖົ້າ. ຂີ້ເລື່ອຍແມ່ເຖົ້າບໍ? ຂີ້ເລື່ອຍແມ່ເຖົ້າອັນຄຳ. ເຖົ້າຄຳບໍ? ເອີ ລາວມາແຕ່ເຮືອນໃໝ່ນະເດ້. ເອີ. ເອົາຂີ້ກົບເຂົານັ້ນເດ້ ຂີ້ກົບເຂົາໂຊຍມາອີກ. ຊື່ລູກເພິ່ນ ມາຮ້ອງຊື່ແມ່ບັດນີ້. ເອົາ ຕອນນີ້ ຮອດນີ້ແມ່ນ້ອງໂຕໂນ່ກໍຊິໄດ້ຈົບຄລິບໄປພຽງເທົ່ານີ້ເນາະ. ຝາກພໍ່ໆແມ່ໆ FC ທຸກຄົນ ກົດໄລ້ ກົດແຊ ກົດຕິດຕາມໃຫ້ສາວແດ່ເດີ. ຕອນນີ້ກໍພາກັນຊ່ອຍກັນ ຂອງພໍ່ເຖົ້າຄູນແລ້ວກໍຊິໄປຕໍ່ໂຕພຸ້ນ ຊ່ອຍສາວນ້ອຍຕໍ່. ໂດຍ. ມັນບໍ່ແມ່ນຂີ້ເລື່ອຍນະ ມັນຄື ສາວລາໃຫຍ່ກໍຍັງເຂີນໆເນາະ ບ່າວຈຳມ່ຳກໍຈະໄປປິດຄລິບໃຫ້ກ່ອນ. ໂດຍ ມາຮອດນີ້ບ່າວຈຳມ່ຳ ຫຼືວ່າແມ່ນ້ອງໂຕໂນ່ ຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບແມ່ນ້ອງໂຕໂນ່ເນາະ. ໂດຍ ເພື່ອເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ແດ່ເດີ ພໍ່ແມ່ພີ່ນ້ອງ ພໍ່ເຖົ້າຄູນ ສາວນ້ອຍ ແມ່ເຖົ້າແກ້ວ. ໂດຍ ເປັນກຳລັງໃຈໝົດທຸກຄົນເນາະ. ເຈີກັນຄລິບໜ້າ ສະບາຍດີເດີແມ່ເຖົ້າ. ສະບາຍດີ. ມື້ໜ້າລະໃຫ້ແມ່ເຖົ້າປິດຄລິບໃຫ້ເດີ ສາວຫຼ້າໃຫຍ່. ໂອ້.